ະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກທີ 2 ມັງກອນ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ, ພໍ້ກັນມື້ທີ 2 ຂອງປີ 2026 ກໍຍັງຢູ່ໃນໄລຍະທີ່ຍັງສະເຫຼີມສະຫຼອງປີໃໝ່ສາກົນ ເຈົ້າ 2026 ຢູ່ເນາະ. ມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈ ແລະກໍສຳຄັນຢ່າງຍິ່ງມານຳສະເໜີຕໍ່ບັນດາທ່ານໄດ້ຕິດຕາມນຳກັນ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ທຳອິດນີ້ພວກເຮົາຈະໄປສະຫຼຸບຂ່າວເດັ່ນ, ຂ່າວເດັ່ນໃນປີຜ່ານມານີ້ກໍຫຼາຍເດ້ເນາະ. ເຈົ້າ. ທັງຂ່າວການເຄື່ອນໄຫວຂອງການນຳຂອງພວກເຮົາ, ຂ່າວຕ່າງປະເທດ, ຂ່າວກິລາ ພວກເຮົາກໍມີການສະຫຼຸບເຊັ່ນດຽວກັນເນາະ. ເຈົ້າ. ໄປເລີ່ມທີ່ພະປະທານ ທອງລຸນ ສີສຸລິດ ປະທານປະເທດ ໄດ້ເຂົ້າຮ່ວມ ແລະ ກ່າວຄຳປາໄສໃນເວທີກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ພາຍໃຕ້ຫົວຂໍ້ ສິ່ງທ້າທາຍສຳລັບອາຊີໃນໂລກທີ່ມີການຜັນແປຢ່າງສັບສົນ. ພະປະທານ ທອງລຸນ ສີສຸລິດ ປະທານປະເທດ ໄດ້ນຳພາຄະນະຜູ້ແທນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ພາຍໃຕ້ຫົວຂໍ້ ສິ່ງທ້າທາຍສຳລັບອາຊີໃນໂລກທີ່ມີຄວາມຜັນແປຢ່າງສັບສົນ, ຈັດຂຶ້ນໂດຍສຳນັກຂ່າວນິເກອິ ໃນລະຫວ່າງວັນທີ 29 ຫາ 30 ພຶດສະພາ 2025 ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ໃນກອງປະຊຸມຄັ້ງນີ້, ພະປະທານປະທານປະເທດໄດ້ຂຶ້ນກ່າວຄຳປາໄສ ໂດຍໄດ້ສະແດງວິໄສທັດ ຊຶ່ງມີເນື້ອໃນສ່ອງແສງໃຫ້ເຫັນເຖິງບົດບາດຄວາມສຳຄັນຂອງອາຊີ, ສັນຕິພາບ ແລະ ຄວາມໝັ້ນຄົງໃນພາກພື້ນ ແລະ ສາກົນ ແລະ ສະພາບໃນປັດຈຸບັນທີ່ໂລກກຳລັງປະເຊີນກັບຄວາມຫຍຸ້ງຍາກ, ສັບສົນ, ຄວາມຂັດແຍ່ງທີ່ເກີດຈາກສົງຄາມການຄ້າ, ບັນຫາໄພທຳມະຊາດ, ບັນຫາການປ່ຽນແປງດິນຟ້າອາກາດ, ບັນຫາການນຳໃຊ້ລະບົບຂໍ້ມູນຂ່າວສານ, ເຕັກໂນໂລຊີ ແລະ ໄພຂົ່ມຂູ່ທາງອິນເຕີເນັດ. ເຊິ່ງສະພາບການທ້າທາຍດັ່ງກ່າວ ມັນຮຽກຮ້ອງໃຫ້ປະຊາຄົມໂລກ ກໍຄືພາກພື້ນອາຊີ ໃນຖານະເປັນຫົວຈັກຂັບເຄື່ອນທີ່ສຳຄັນຕໍ່ການຂະຫຍາຍຕົວຂອງເສດຖະກິດໃນພາກພື້ນ ແລະ ໂລກ, ທັງເປັນຜູ້ສ້າງຕັ້ງຫຼາຍກົນໄກການຮ່ວມມືໃໝ່ທີ່ກວ້າງຂວາງ ແລະ ຮອບດ້ານ, ເຊິ່ງຕ້ອງໄດ້ສືບຕໍ່ຍົກສູງບົດບາດຂອງຕົນໃນການປະກອບສ່ວນເຂົ້າໃນການແກ້ໄຂບັນຫາ ແລະ ສິ່ງທ້າທາຍດັ່ງກ່າວ, ແນໃສ່ເພື່ອປົກປ້ອງ ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມໝັ້ນຄົງ, ແກ້ໄຂບັນຫາບົນຫຼັກການປະຊາທິປະໄຕ, ສະເໝີພາບ, ສ້າງຄວາມໄວ້ເນື້ອເຊື່ອໃຈກັນ, ເຄົາລົບເຊິ່ງກັນ ແລະ ກັນ, ພ້ອມທັງສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການພັດທະນາ, ການເຊື່ອມໂຍງ, ການເຊື່ອມຈອດ ແລະ ການຮ່ວມມືຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ພະປະທານປະທານປະເທດໄດ້ຖືໂອກາດນີ້ສະແດງຄວາມຂອບໃຈຕໍ່ບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ, ໂດຍສະເພາະລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ແລະ ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ຕະຫຼອດໄລຍະທີ່ຜ່ານມາ. ເຊິ່ງປີ 2025 ນີ້ກໍເປັນປີທີ່ມີຄວາມໝາຍຄວາມສຳຄັນສຳລັບສອງປະເທດ, ຄືຄົບຮອບ 70 ປີຂອງການສ້າງຕັ້ງສາຍພົວພັນການທູດລະຫວ່າງລາວ-ຍີ່ປຸ່ນ ແລະ 60 ປີຂອງການເຂົ້າໄປຊ່ວຍເຫຼືອ ສປປ ລາວ ຂອງອາສາສະໝັກຍີ່ປຸ່ນ, ທັງເປັນປີແຫ່ງການຍົກລະດັບການພົວພັນລາວ-ຍີ່ປຸ່ນ, ຍີ່ປຸ່ນ-ລາວ ຈາກຄູ່ຮ່ວມຍຸດທະສາດ ຂຶ້ນມາເປັນຄູ່ຮ່ວມຍຸດທະສາດຮອບດ້ານ. ພ້ອມນີ້, ພະປະທານປະທານປະເທດໄດ້ໃຫ້ສຳພາດຕໍ່ສື່ມວນຊົນຂອງຍີ່ປຸ່ນ ເປັນຕົ້ນໜັງສືພິມນິເກອິ, ສະຖານີໂທລະພາບໂຕກຽວ ແລະ BSTV ໂຕກຽວ ກ່ຽວກັບການແກ້ໄຂບັນຫາທີ່ເຄັ່ງຮ້ອນຂອງພາກພື້ນ ແລະ ສາກົນ ທີ່ຕິດພັນກັບສະພາບການພັດທະນາເສດຖະກິດສັງຄົມຂອງ ສປປ ລາວ. ໃນໂອກາດເຂົ້າຮ່ວມກອງປະຊຸມໃນວັນທີ 30 ພຶດສະພາ 2025, ພະປະທານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຢ້ຽມພົບປະກັບສົມເດັດເຈົ້າຈັກກະພັດ ນາຣຸຮິໂຕະ ແຫ່ງປະເທດຍີ່ປຸ່ນ, ທ່າມກາງບັນຍາກາດທີ່ສອງປະເທດລາວ ແລະ ຍີ່ປຸ່ນ ຮ່ວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດຄົບຮອບ 70 ປີ. ໃນໂອກາດດັ່ງກ່າວ, ພະປະທານປະທານປະເທດໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ພ້ອມຕີລາຄາສູງຕໍ່ສາຍພົວພັນການທູດ, ເຊິ່ງທັງສອງປະເທດຮ່ວມສະເຫຼີມສະຫຼອງສາຍພົວພັນການທູດນຳກັນຄົບຮອບ 70 ປີຢ່າງຄຶກຄື້ນ ແລະ ມີຄວາມໝາຍ, ກໍຄືການທັດສະນະສຶກສາຕົວຈິງ ບັນດາໂຄງການທີ່ເປັນສັນຍະລັກຂອງການຮ່ວມມືລາວ-ຍີ່ປຸ່ນ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດ ແລະ ສັງຄົມຂອງ ສປປ ລາວ ຕະຫຼອດໄລຍະຜ່ານມາ. ອີກເທື່ອໜຶ່ງ, ພະປະທານ ທອງລຸນ ສີສຸລິດ ໄດ້ມີໂອກາດເຂົ້າຢ້ຽມພົບປະສົມເດັດ ໃນໂອກາດເດີນທາງມາຢ້ຽມຢາມປະເທດຍີ່ປຸ່ນຄັ້ງນີ້ ແລະ ສະແດງຄວາມຫວັງວ່າຈະມີໂອກາດໄດ້ຕ້ອນຮັບສົມເດັດເຈົ້າຈັກກະພັດ ແລະ ພະລາຊະນີ ມາຢ້ຽມຢາມ ສປປ ລາວ ໃນເວລາທີ່ສົມເດັດມີຄວາມສະດວກ. ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ ຢູ່ທີ່ປັກກິ່ງ ສາທາລະນະລັດ ປະຊາຊົນຈີນ. ໃນເດືອນຕຸລາ 2025 ທີ່ຜ່ານມາ, ທ່ານນາງ ປານີ ຢາທໍຕູ້ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ ພາຍໃຕ້ຫົວຂໍ້ ຄູ່ຮ່ວມຊະຕາກຳ ການເສີມຂະຫຍາຍຂະບວນການໃໝ່ແຫ່ງການພັດທະນາແມ່ຍິງຢ່າງຮອບດ້ານ ທີ່ນະຄອນຫຼວງປັກກິ່ງ ສາທາລະນະລັດ ປະຊາຊົນຈີນ, ໂດຍການເປັນກຽດກ່າວເປີດກອງປະຊຸມໂດຍທ່ານ ສີຈິ້ນຜິງ ປະທານປະເທດແຫ່ງສາທາລະນະລັດ ປະຊາຊົນຈີນ, ເຊິ່ງມີບັນດາປະມຸກລັດ, ຫົວໜ້າລັດຖະບານ, ການນຳຂັ້ນສູງ ແລະ ຜູ້ຕາງໜ້າຈາກປະເທດຕ່າງໆ ຫຼາຍກວ່າ 110 ປະເທດ ແລະ ບັນດາອົງການຈັດຕັ້ງສາກົນ, ສະຫະພັນແມ່ຍິງ, ຊາວໜຸ່ມ ແລະ ອົງການຈັດຕັ້ງທາງສັງຄົມ, ໂດຍມີຜູ້ເຂົ້າຮ່ວມທັງໝົດຫຼາຍກວ່າ 800 ທ່ານ. ຈຸດປະສົງຂອງກອງປະຊຸມແມ່ນເພື່ອສົ່ງເສີມບົດບາດ ແລະ ຄວາມສະເໝີພາບຍິງຊາຍ, ການພັດທະນາຢ່າງຮອບດ້ານຂອງແມ່ຍິງໃນທົ່ວໂລກ, ການຊຸກຍູ້ການສ້າງປະຊາຄົມຮ່ວມຊະຕາກຳມວນມະນຸດ ແລະ ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງຢ່າງມີປະສິດທິຜົນ. ໃນພິທີເປີດກອງປະຊຸມ, ທ່ານ ສີຈິ້ນຜິງ ໄດ້ຍົກໃຫ້ເຫັນຜົນສຳເລັດ ແລະ ສິ່ງທ້າທາຍຕະຫຼອດໄລຍະ 30 ປີ ແຫ່ງການຈັດຕັ້ງປະຕິບັດຖະແຫຼງການ ແລະ ແຜນປະຕິບັດງານປັກກິ່ງ ນັບຕັ້ງແຕ່ຖືກຮັບຮອງໃນປີ 1995 ເປັນຕົ້ນມາ, ເຊິ່ງມາເຖິງປັດຈຸບັນ, ການພັດທະນາຮອບດ້ານຂອງແມ່ຍິງກຳລັງປະເຊີນກັບສິ່ງທ້າທາຍທີ່ສະຫຼັບຊັບຊ້ອນ, ເປັນຕົ້ນແມ່ຍິງ ແລະ ເດັກຍິງຫຼາຍກວ່າ 600 ລ້ານຄົນໃນທົ່ວໂລກ ຕົກຢູ່ໃນສະພາບທີ່ມີສົງຄາມ, ການປະທະກັນດ້ວຍກຳລັງອາວຸດ, 10 ເປີເຊັນຂອງແມ່ຍິງ ແລະ ເດັກໃນທົ່ວໂລກ ດຳລົງຊີວິດໃນສະພາບທີ່ທຸກຍາກທີ່ສຸດ. ດ້ວຍເຫດນີ້, ທ່ານປະທານ ສີຈິ້ນຜິງ ຈຶ່ງສະເໜີຂໍ້ແນະນຳສີ່ຂໍ້ ຄືການຮ່ວມສ້າງສະພາບແວດລ້ອມທີ່ດີໃນການເຕີບໂຕ ແລະ ພັດທະນາແມ່ຍິງ, ການຮ່ວມກັນບຳລຸງສ້າງກຳລັງແຮງເພື່ອການຊຸກຍູ້ພາລະກິດຂອງແມ່ຍິງຢ່າງມີຄຸນນະພາບສູງ, ການຮ່ວມສ້າງສະພາບການປົກຄອງເພື່ອຮັບປະກັນສິດຜົນປະໂຫຍດຂອງແມ່ຍິງ ແລະ ການຮ່ວມກັນສ້າງສັງກາດໃໝ່ແຫ່ງການຊຸກຍູ້ແມ່ຍິງໂລກ. ເພື່ອສະໜັບສະໜູນການພັດທະນາຮອບດ້ານຂອງແມ່ຍິງໃນທົ່ວໂລກ, ທ່ານປະທານ ສີຈິ້ນຜິງ ໄດ້ປະກາດຈະສົມທົບທຶນມູນຄ່າ 10 ລ້ານໂດລາສະຫະລັດ ໃຫ້ແກ່ອົງການສະຫະປະຊາຊາດສຳລັບແມ່ຍິງໃນ 5 ປີຕໍ່ໜ້າ, ຈະສະໜອງເງິນຊ່ວຍເຫຼືອຈຳນວນ 100 ລ້ານໂດລາສະຫະລັດ ເຂົ້າໃນກອງທຶນພັດທະນາທົ່ວໂລກ ແລະ ການຮ່ວມມືໃຕ້ໆ ເພື່ອຈັດຕັ້ງປະຕິບັດໂຄງການຊຸກຍູ້ການພັດທະນາ ແລະ ຮ່ວມມືຂອງແມ່ຍິງ ແລະ ເດັກຍິງ, ຊ່ວຍເຫຼືອຜ່ານໂຄງການຊຸກຍູ້, ຊ່ວຍເຫຼືອຜ່ານໂຄງການນ້ອຍ ແລະ ງາມ ຈຳນວນຫຼາຍກວ່າ 1000 ໂຄງການ, ຈະເຊື້ອເຊີນແມ່ຍິງຈາກປະເທດຕ່າງໆ ຈຳນວນ 50 ພັນຄົນ ມາເພື່ອແລກປ່ຽນ ແລະ ຝຶກອົບຮົມຢູ່ປະເທດຈີນ ແລະ ຈະສ້າງຕັ້ງສູນສ້າງຂີດຄວາມສາມາດຂອງແມ່ຍິງທົ່ວໂລກ. ໂອກາດນີ້, ທ່ານນາງ ປານີ ຢາທໍຕູ້ ໄດ້ກ່າວປາໄສໃນພາກອະພິປາຍທົ່ວໄປ, ໂດຍໄດ້ຕີລາຄາສູງຕໍ່ກັບຄວາມພະຍາຍາມ ແລະ ຄວາມຄືບໜ້າຂອງສາກົນ ໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ ຜ່ານການຈັດຕັ້ງປະຕິບັດຖະແຫຼງການ ແລະ ແຜນປະຕິບັດງານປັກກິ່ງ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຖະແຫຼງການດັ່ງກ່າວແມ່ນມີຄວາມໝາຍສຳຄັນຢ່າງຍິ່ງໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ປ້ອງກັນການຈຳແນກ, ສົ່ງເສີມສິດທິ ແລະ ຄວາມສະເໝີພາບຍິງຊາຍ ແລະ ຄວາມກ້າວໜ້າຂອງແມ່ຍິງລາວບັນດາເຜົ່າ ໃຫ້ນັບມື້ນັບດີຂຶ້ນເທື່ອລະກ້າວ. ນັບຕັ້ງແຕ່ການຮັບຮອງເອົາຖະແຫຼງການປັກກິ່ງໃນປີ 1995, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດຍາດແຍ່ງໄດ້ຜົນສຳເລັດໃນຫຼາຍດ້ານ, ເຮັດໃຫ້ຖານະບົດບາດຂອງແມ່ຍິງລາວໃນເວທີການເມືອງ, ການປະກອບສ່ວນພັດທະນາເສດຖະກິດສັງຄົມ, ຄວາມໝັ້ນຄົງທາງການທູດ, ສັງຄົມຮາກຖານຊຸມຊົນ ແລະ ຄອບຄົວ ໄດ້ຮັບການຍົກສູງດີຂຶ້ນ. ເຖິງຢ່າງໃດກໍຕາມ, ຄຽງຄູ່ກັບຜົນສຳເລັດທີ່ກ່າວມານັ້ນ, ສປປ ລາວ ຍັງສືບຕໍ່ປະເຊີນໜ້າກັບບັນຫາສິ່ງທ້າທາຍຫຼາຍຢ່າງ ທີ່ໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ໂດຍສະເພາະແມ່ຍິງ ແລະ ເດັກ. ສະນັ້ນ, ເພື່ອຮັບປະກັນຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ສປປ ລາວ ຈຶ່ງໄດ້ໃຫ້ຄຳໝາຍໝັ້ນທີ່ເຊື່ອມສານເອົາທິດທາງຂອງກອງປະຊຸມຄັ້ງນີ້ ເຂົ້າໃນແຜນພັດທະນາເສດຖະກິດສັງຄົມ 5 ປີໃນຕໍ່ໜ້າ ແລະ ຈະສືບຕໍ່ປຸກລະດົມທົ່ວປວງຊົນລາວ ແລະ ຮ່ວມມືກັບສາກົນ ເພື່ອສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ແນໃສ່ພັດທະນາແມ່ຍິງລາວບັນດາເຜົ່າຢ່າງຮອບດ້ານ. ສ່ວນໃນວັນທີ 14 ຕຸລາ 2025, ທ່ານນາງ ປານີ ຢາທໍຕູ້ ໄດ້ພົບປະສອງຝ່າຍກັບທ່ານ ຫານ ເຈິງ ຮອງປະທານປະເທດແຫ່ງສາທາລະນະລັດປະຊາຊົນຈີນ. ໃນໂອກາດນີ້, ທ່ານນາງ ປານີ ຢາທໍຕູ້ ໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງພັກສອງລັດ ແລະ ປະຊາຊົນລາວ-ຈີນ, ລວມທັງຊົມເຊີຍຜົນສຳເລັດອັນຍິ່ງໃຫຍ່ ແລະ ຫວັງວ່າ ສປ ຈີນ ຈະສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນ ສປປ ລາວ ໃນດ້ານເສດຖະກິດ, ການຄ້າ, ການລົງທຶນ, ວັດທະນະທຳ, ເຕັກໂນໂລຊີ, ການທ່ອງທ່ຽວ, ລວມທັງທ່າແຮງຂອງເສັ້ນທາງລົດໄຟລາວ-ຈີນ ເພື່ອເປັນການກະກຽມໃຫ້ແກ່ການສະເຫຼີມສະຫຼອງວັນຄົບຮອບການສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ ໃນປີ 2026 ເຊິ່ງທັງສອງປະເທດຈະຮ່ວມກັນຈັດຕັ້ງປະຕິບັດປີມິດຕະພາບລາວ-ຈີນ, ຈີນ-ລາວ 2026. ໃນຕອນທ້າຍ, ທ່ານຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຖືໂອກາດດັ່ງກ່າວ ເຊື້ອເຊີນການນຳຂັ້ນສູງຂອງ ສປ ຈີນ ເຂົ້າຮ່ວມງານສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ເພື່ອເປັນການສືບຕໍ່ຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງປະເທດ. ໃນພາກບ່າຍຂອງວັນດຽວກັນ, ທ່ານຮອງປະທານປະເທດໄດ້ລົງຢ້ຽມຢາມພື້ນຖານການຜະລິດສະຫະກອນປູກເຫັດ ຢູ່ບ້ານ ຝູເກີຈວງ, ຕາແສງທົ່ງໂຈ, ນະຄອນຫຼວງປັກກິ່ງ ທີ່ໄດ້ສ້າງອາຊີບໃຫ້ແກ່ປະຊາຊົນພາຍໃນບ້ານ, ໂດຍສະເພາະແມ່ນມີປະຊາຊົນບ້ານທີ່ເປັນເພດຍິງຈຳນວນ 70 ສ່ວນຮ້ອຍ ໄດ້ປະກອບສ່ວນເປັນແຮງງານຂອງສະຫະກອນການຜະລິດ ແລະ ມີລາຍຮັບຈາກການປູກເຫັດຂາຍເປັນສິນຄ້າ. ພ້ອມດຽວກັນນີ້ກໍໄດ້ແລກປ່ຽນບົດຮຽນກ່ຽວກັບການບໍລິຫານຄຸ້ມຄອງລັດຂັ້ນທ້ອງຖິ່ນ ກັບອຳນາດການປົກຄອງບ້ານຝູເກີຈວງ ແລະ ຕາແສງທົ່ງໂຈ ທີ່ຕັ້ງຢູ່ຊານເມືອງຂອງນະຄອນຫຼວງປັກກິ່ງ ແລະ ບໍລິຫານລັດຂັ້ນທ້ອງຖິ່ນ. ຈາກນັ້ນກໍໄດ້ຢ້ຽມຊົມບໍລິສັດວິທະຍາສາດ ແລະ ເຕັກໂນໂລຊີກະສິກຳເສີນໂຈ LV ເຜິງ ທີ່ຄົ້ນຄວ້າ ແລະ ພັດທະນາແນວພັນພືດກະສິກຳພາຍໃນປະເທດຈີນ. ທ່ານຜູ້ຊົມທີ່ເຄົາລົບ, ມີຂໍ້ມູນຈາກຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອການແກ້ໄຂບັນຫາລະເບີດບໍ່ທັນແຕກທີ່ຍັງຕົກຄ້າງຢູ່ ສປປ ລາວ, ເຊິ່ງ ສປປ ລາວ ສາມາດທຳລາຍລະເບີດບໍ່ທັນແຕກທີ່ຕົກຄ້າງໄດ້ 2 ລ້ານກວ່າໜ່ວຍ. ນັບແຕ່ມື້ເລີ່ມໂຄງການເກັບກູ້ລະເບີດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແຕ່ປີ 1996 ມາຮອດປັດຈຸບັນ, ສາມາດທຳລາຍລະເບີດບໍ່ທັນແຕກທີ່ຕົກຄ້າງໄດ້ທັງໝົດ 2,065,101 ໜ່ວຍ, ສາມາດຄືນພື້ນທີ່ດິນໃນຊຸມຊົນເພື່ອໃຊ້ປະໂຫຍດທາງດ້ານກະສິກຳ, ທີ່ຢູ່ອາໄສ, ການພັດທະນາ ໄດ້ທັງໝົດ 99,580 ເຮັກຕາ. ທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ສຳພາດເມື່ອບໍ່ດົນນີ້ວ່າ, ນັບແຕ່ປີ 1996 ເປັນຕົ້ນມາ, ການຈັດຕັ້ງປະຕິບັດວຽກງານແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງ ແມ່ນຂຶ້ນກັບອົງການເກັບກູ້ລະເບີດແຫ່ງຊາດ ທີ່ເຮັດວຽກກັບບັນດາຄູ່ຮ່ວມງານທີ່ເປັນອົງການຈັດຕັ້ງສາກົນ. ນັບແຕ່ມື້ເລີ່ມໂຄງການເກັບກູ້ລະເບີດຢູ່ລາວ ສາມາດທຳລາຍລະເບີດບໍ່ທັນແຕກທີ່ຕົກຄ້າງໄດ້ທັງໝົດ 2,065,101 ໜ່ວຍ, ຄືນພື້ນທີ່ດິນໃຫ້ຊຸມຊົນເພື່ອໃຊ້ປະໂຫຍດທັງໝົດ 99,580 ເຮັກຕາ. ສຳລັບຕົວເລກຄາດໝາຍວຽກງານ ແລະ ແຜນພັດທະນາເສດຖະກິດສັງຄົມຄັ້ງທີ 10 2026 ຫາ 2030 ທີ່ສະພາແຫ່ງຊາດຮັບຮອງ ແມ່ນຈະສືບຕໍ່ຈັດຕັ້ງສຳຫຼວດບໍ່ແມ່ນວິຊາການ ຈຳນວນບ້ານ ເພື່ອຊອກຫາຈຸດຫຼັກຖານລະເບີດບໍ່ທັນແຕກ, ລະເບີດລູກຫວ່ານ 600 ບ້ານຕໍ່ປີ, ຈັດຕັ້ງການສຳຫຼວດບໍ່ແມ່ນວິຊາການທີ່ຢັ້ງຢືນວ່າເປັນພື້ນທີ່ອັນຕະລາຍທີ່ມີລະເບີດບໍ່ທັນແຕກ 25,000 ເຮັກຕາຕໍ່ປີ, ກວດກູ້ລະເບີດບໍ່ທັນແຕກອອກຈາກພື້ນທີ່ທຳການຜະລິດ, ເຂດຊຸມຊົນ ແລະ ເຂດຈຸດສຸມທຸລະກິດ 7,500 ເຮັກຕາຕໍ່ປີ, ໂຄສະນາສຶກສາຄວາມສ່ຽງຈາກລະເບີດບໍ່ທັນແຕກ 1,500 ເທື່ອບ້ານຕໍ່ປີ, ຂະຫຍາຍຫຼັກສູດເຂົ້າໃນສະຖາບັນການສຶກສາຕ່າງໆ 500 ແຫ່ງຕໍ່ປີ, ຟື້ນຟູ, ປິ່ນປົວ ແລະ ພັດທະນາຊີວິດການເປັນຢູ່ຂອງຜູ້ຖືກເຄາະຮ້າຍຈາກລະເບີດບໍ່ທັນແຕກ 1,200 ຄົນຕໍ່ປີ. ທ່ານ ບຸນເພັງ ສີສະຫວັດ ຍັງໃຫ້ຮູ້ຕື່ມອີກວ່າ, ສະເພາະຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຮັບການຊີ້ນຳນຳພາຢ່າງໃກ້ຊິດຈາກອົງການຈັດຕັ້ງພັກ, ລັດ ເພື່ອເຄື່ອນໄຫວຈັດຕັ້ງປະຕິບັດວຽກງານ. ເຖິງວ່າພວກເຮົາຈະມີຄວາມຄືບໜ້າທີ່ສຳຄັນ, ແຕ່ໄພອັນຕະລາຍຈາກລະເບີດບໍ່ທັນແຕກ ຍັງຄົງເປັນສິ່ງທ້າທາຍອັນໃຫຍ່ຫຼວງ ແລະ ສັບສົນ ທີ່ຮຽກຮ້ອງໃຫ້ມີຄວາມມຸ່ງໝັ້ນຂອງຊາດຢ່າງຕໍ່ເນື່ອງ. ສະເພາະຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຮັບການຊີ້ນຳນຳພາຢ່າງໃກ້ຊິດ ເພື່ອຈັດຕັ້ງປະຕິບັດວຽກງານ. ວຽກໂຄສະນາສຶກສາຄວາມສ່ຽງຈາກລະເບີດບໍ່ທັນແຕກ ແມ່ນວຽກງານໜຶ່ງທີ່ສຳຄັນທີ່ສຸດ, ເຊິ່ງໄດ້ບັນລຸຜົນສຳເລັດອັນເປັນໜ້າພູມໃຈ, ເປັນຕົ້ນ ນັບແຕ່ປີ 1996 ມາເຖິງເດືອນສິງຫາ 2025 ໄດ້ຈັດກິດຈະກຳໂຄສະນາສຶກສາໄດ້ທັງໝົດ 4,418 ບ້ານ, ຈັດກິດຈະກຳແລ້ວ 41,205 ຄັ້ງ, ມີຜູ້ໄດ້ຮັບຜົນປະໂຫຍດທັງໝົດ 5 ລ້ານກວ່າຄົນ. ໃນນັ້ນປະກອບມີແມ່ຍິງ ແລະ ເດັກນ້ອຍ 2 ລ້ານກວ່າຄົນ. ຜົນສຳເລັດນີ້ໄດ້ຊ່ວຍເຮັດໃຫ້ພໍ່ແມ່ປະຊາຊົນ, ເດັກຍິງ ແລະ ເດັກຊາຍ ມີຄວາມຮູ້ກ່ຽວກັບຄວາມອັນຕະລາຍຈາກລະເບີດບໍ່ທັນແຕກ ແລະ ຮູ້ວິທີຫຼີກລ່ຽງ ແລະ ປ້ອງກັນອຸບັດຕິເຫດໄດ້. ສຳລັບວຽກງານໂຍທາທິການ ແລະ ຂົນສົ່ງປີ 2025 ກໍໄດ້ມີຫຼາຍຜົນງານທີ່ພົ້ນເດັ່ນ, ເຊິ່ງກະຊວງໂຍທາທິການ ແລະ ຂົນສົ່ງໄດ້ຖືເອົາວຽກງານສາມສ້າງເປັນວຽກງານປົກກະຕິ ແລະ ບຸລິມະສິດໃນການປະຕິບັດພາລະບົດບາດ ແລະ ໜ້າທີ່ການເມືອງຂອງຕົນ, ໂດຍສະເພາະໃນໄລຍະ 5 ປີ 2019 ຫາ 2024 ທີ່ຜ່ານມາ, ການຈັດຕັ້ງຜັນຂະຫຍາຍວຽກງານຂົວທາງຂັ້ນສູນກາງມີຜົນສຳເລັດ. ຕິດຕາມໄດ້ຈາກການສະຫຼຸບຂ່າວ. ແຕ່ແຂວງຫາເມືອງ. ສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານການຈັດຕັ້ງປະຕິບັດວຽກງານສາມສ້າງ ຄື ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາຂອງກະຊວງໂຍທາທິການ ແລະ ຂົນສົ່ງ ປີ 2024 ຕໍ່ກອງປະຊຸມວຽກງານສາມສ້າງປະຈຳປີ 2025 ທີ່ຜ່ານມາວ່າ ໃນໄລຍະ 5 ປີຜ່ານມາ, ວຽກຂົວທາງມີຜົນສຳເລັດເປັນຢ່າງດີ, ເປັນຕົ້ນ ໂດຍພື້ນຖານຮ່າງເນື້ອໃນແຜນຍຸດທະສາດຮອດປີ 2030 ແລະ ວິໄສທັດຮອດປີ 2035 ແລະ ສ້າງແຜນການພັດທະນາ 5 ປີ 2021 ເຖິງ 2025 ຂອງຂະແໜງຂົວທາງ, ສຳເລັດເນື້ອໃນ ແລະ ຮັບຮອງການແບ່ງຄວາມຮັບຜິດຊອບຂອງແຕ່ລະໜ້າວຽກໃນການຄຸ້ມຄອງວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດ ແລະ ທາງຫຼວງທ້ອງຖິ່ນ ກັບພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ຕາມດຳລັດຂອງລັດຖະບານສະບັບເລກທີ 414/ລບ ລົງວັນທີ 10 ທັນວາ 2019, ສຳເລັດການຄົ້ນຄວ້ານຳສະເໜີ ແລະ ຮັບຮອງດຳລັດວ່າດ້ວຍເຂດສະຫງວນຂອງທາງຫຼວງ ສະບັບເລກທີ 185/ລບ ລົງວັນທີ 20 ມິຖຸນາ 2022, ສຳເລັດການຄົ້ນຄວ້າສ້າງຂໍ້ຕົກລົງວ່າດ້ວຍເຂດສະຫງວນຂອງວົງວຽນ ແລະ ທາງຫຼວງຢູ່ເຂດພູດອຍທີ່ມີພື້ນທີ່ສູງຊັນ ສະບັບເລກທີ 32963/ຍທຂ ລົງວັນທີ 19 ພະຈິກ 2024, ສຳເລັດການຄົ້ນຄວ້າຂໍ້ຕົກລົງວ່າດ້ວຍລະບຽບ ແລະ ມາດຕະການໃນການປ້ອງກັນຄວາມປອດໄພໃນເວລາກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງ ສະບັບເລກທີ 22312/ກຂທ ລົງວັນທີ 24 ສິງຫາ 2023, ສຳເລັດການເຜີຍແຜ່ລະບຽບ ແລະ ມາດຕະການຄຸ້ມຄອງໂຄງການປີ 2020, ສຳເລັດການເຜີຍແຜ່ລະບຽບ ແລະ ມາດຕະການໃນການປ້ອງກັນຄວາມປອດໄພເວລາກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງໃນປີ 2023, ສຳເລັດການຄົ້ນຄວ້າຮັບຮອງ ແລະ ເຜີຍແຜ່ການນຳໃຊ້ໂຄງສ້າງສູດຄິດໄລ່ລາຄາຫົວໜ່ວຍກິດຈະການກໍ່ສ້າງ ແລະ ສ້ອມແປງຂົວທາງ ສະບັບປີ 2023, ສຳເລັດການກໍ່ສ້າງ ແລະ ອອກແຈ້ງການກ່ຽວກັບຂັ້ນຕອນ ແລະ ການປະກອບເອກະສານທີ່ຈຳເປັນສຳລັບການສະເໜີຂໍອະນຸຍາດການຂົນສົ່ງພິເສດ, ສຳເລັດການປັບປຸງຄູ່ມືການກວດກາ ແລະ ກຳນົດປະເພດການເປ່ເພຂອງຂົວ, ສຳເລັດການປັບປຸງຄູ່ມືການຄັດເລືອກວິທີການສ້ອມແປງຂົວ ແລະ ການເສີມແຮງຮັບນ້ຳໜັກຂອງຂົວ, ສຳເລັດການຄົ້ນຄວ້າປັບປຸງຮ່າງພາລະບົດບາດຂອງຫົວໜ້າໂຄງການກໍ່ສ້າງທາງຫຼວງ, ໄດ້ຈັດຝຶກອົບຮົມເພື່ອສ້າງຂີດຄວາມສາມາດໃນການຄຸ້ມຄອງສັນຍາວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງທ້ອງຖິ່ນ ປະຕິບັດໄດ້ສອງຫຼັກສູດ, ຜູ້ເຂົ້າຮ່ວມ 48 ເທື່ອຄົນ, ໄດ້ປະສານສົມທົບກັບພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ນະຄອນຫຼວງວຽງຈັນ ເພື່ອສຳຫຼວດເກັບກຳຂໍ້ມູນສະພາບທາງຫຼວງ ເພື່ອຈັດລຽງບຸລິມະສິດ, ສ້າງແຜນວຽກ ແລະ ແຜນງົບປະມານສຳລັບວຽກບູລະນະຮັກສາ ແລະ ສ້ອມແປງທາງຫຼວງ ໂດຍການນຳໃຊ້ໂປຣແກຣມ ແລະ ອື່ນໆ. ສະໜອງງົບປະມານບ່ວງກອງທຶນທາງຮ່ວງ 20% ປະຈຳປີ ເພື່ອໂອນໃຫ້ແຂວງ ແລະ ນະຄອນຫຼວງວຽງຈັນເປັນຜູ້ຄຸ້ມຄອງໃນການຈັດຕັ້ງປະຕິບັດ. ສຳເລັດການກໍ່ສ້າງໂຄງການສ້ອມແປງທາງຫຼວງແຫ່ງຊາດ 18 ໂຄງການ ປະຈຳຢູ່ແຕ່ລະແຂວງ ເພື່ອຄຸ້ມຄອງ, ຕິດຕາມກວດກາ ແລະ ຢັ້ງຢືນການຈັດຕັ້ງປະຕິບັດວຽກງານບູລະນະຮັກສາ ແລະ ສ້ອມແປງ ປີ 2022 ເຖິງ 2024 ຈຳນວນ 109 ສັນຍາ, ກວມເອົາຄວາມຍາວຂອງເສັ້ນທາງປະມານ 6,200 ກິໂລແມັດ, ມູນຄ່າສັນຍາທັງໝົດແມ່ນ 941.69 ຕື້ກີບ. ຕໍ່ 3 ປີ, ມີຄວາມຄືບໜ້າສະເລ່ຍ 85%. ຄຽງຄູ່ກັນນັ້ນ, ສຳລັບໜ້າວຽກໄດ້ເພີ່ມເຂົ້າປະກອບມີ ວຽກບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດ, ວຽກສ້ອມແປງສຸກເສີນໄພພິບັດທາງຫຼວງແຫ່ງຊາດ, ການຄຸ້ມຄອງທີ່ດິນທາງຫຼວງ, ການຄຸ້ມຄອງງົບປະມານກອງທຶນທາງ, ການນຳໃຊ້ງົບປະມານເກີນແຜນຂອງແຂວງສຳລັບວຽກກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງ ແລະ ການຄຸ້ມຄອງນ້ຳໜັກລົດບັນທຸກ. ຢັ້ງຢືນຮັບຮອງເອົາການສຳຫຼວດອອກແບບ ແລະ ປະເມີນມູນຄ່າໂຄງການກໍ່ສ້າງທາງດ່ວນ ເຊັ່ນ ທາງດ່ວນແຕ່ບໍ່ເຕັນ ແຂວງຫຼວງນ້ຳທາ ຫາຫ້ວຍຊາຍ ແຂວງບໍ່ແກ້ວ ແລະ ທາງດ່ວນນະຄອນຫຼວງວຽງຈັນ ຫາຮ່າໂນ້ຍ ຊ່ວງທີ 1, ນະຄອນຫຼວງວຽງຈັນ ຫາບໍລິຄຳໄຊ. ຢັ້ງຢືນຮັບຮອງເອົາການສຳຫຼວດອອກແບບ ແລະ ປະເມີນມູນຄ່າໂຄງການກໍ່ສ້າງທາງຫຼວງແຫ່ງຊາດ ເປັນຕົ້ນ ທາງຫຼວງແຫ່ງຊາດເລກ 12 ຂົວຂ້າມແມ່ນ້ຳຂອງມິດຕະພາບລາວໄທແຫ່ງທີ 6, ຂົວຂ້າມແມ່ນ້ຳຂອງຊຽງແມນ ຫາຫຼວງພະບາງ. ພວກເຮົາມາເບິ່ງບັນຍາກາດການສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ 2026 ເດັ່ນທີ່ສຸດຢູ່ປະເທດລາວເຮົາລະແມ່ນຢູ່ສວນປະຕູໄຊ. ສວນປະຕູໄຊ ເຈົ້າ. ທີມຂ່າວພວກເຮົາກໍໄດ້ໄປຕິດຕາມບັນຍາກາດ ແລ້ວກໍຖ່າຍທຳເອົາບັນຍາກາດມາໃຫ້ບັນດາທ່ານໄດ້ເບິ່ງໄດ້ຊົມກັນ ພ້ອມກັບສຳພາດຜູ້ທີ່ເຂົ້າຮ່ວມຕິດຕາມບັນຍາກາດນຳກັນໄດ້. ເນື່ອງໃນໂອກາດຂອງການສົ່ງທ້າຍປີເກົ່າ ຄ.ສ. 2025 ແລະ ຕ້ອນຮັບປີໃໝ່ ຄ.ສ. 2026 ການນຳນະຄອນຫຼວງວຽງຈັນ ຮ່ວມກັບຫຼາຍພາກສ່ວນ ໄດ້ຈັດກິດຈະກຳການນັບຖອຍຫຼັງເຂົ້າສູ່ປີໃໝ່ ທ່າມກາງໄຟແສງສີທີ່ມີສີສັນສວຍສົດງົດງາມ ອັນໄດ້ສ້າງຄວາມປະທັບໃຈໃຫ້ແກ່ຜູ້ເຂົ້າຮ່ວມງານ, ໂດຍສະເພາະແມ່ນຢູ່ທີ່ເດີ່ນສວນປະຕູໄຊ, ມີປະຊາຊົນລາວບັນດາເຜົ່າ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ມາເຕົ້າໂຮມກັນ, ເຮັດໃຫ້ບໍລິເວນທີ່ເຄີຍກວ້າງຂວາງກາຍເປັນສະຖານທີ່ຄັບແຄບທີ່ເຕັມໄປດ້ວຍມວນຊົນໃນຄ່ຳຄືນຂອງວັນທີ 31 ທັນວາ. ການຮ່ວມງານດັ່ງກ່າວໃນປີນີ້ ແມ່ນນອກຈາກຈະມີກິດຈະກຳຢູ່ບໍລິເວນເດີ່ນສວນປະຕູໄຊແລ້ວ, ກໍຍັງມີຢູ່ຈຸດບ່ອນຊົມວິວຂອງຫ້ອງວ່າການປົກຄອງນະຄອນຫຼວງວຽງຈັນ. ເຂົ້າຮ່ວມງານໃນຄັ້ງນີ້ມີທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ພ້ອມອົງການປົກຄອງເມືອງໃນນະຄອນຫຼວງວຽງຈັນ, ອົງການຈັດຕັ້ງສາກົນ ແລະ ພາກສ່ວນຕ່າງໆ. ມື້ນີ້ກໍເປັນໂອກາດດີທີ່ສຸດເນາະ ທີ່ທາງຄະນະພັກອົງການປົກຄອງນະຄອນຫຼວງວຽງຈັນ ໄດ້ຈັດງານສົ່ງທ້າຍປີເກົ່າຕ້ອນຮັບປີໃໝ່ 2026 ຢູ່ ນະ ສະຖານທີ່ປະຕູໄຊແຫ່ງນີ້ເນາະ ກໍຄືຢູ່ອົງການປົກຄອງນະຄອນຫຼວງວຽງຈັນ. ຖືວ່າສະເພາະຈຸດທີ່ໂດດເດັ່ນເລື່ອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ຢູ່ນະຄອນຫຼວງວຽງຈັນ ກໍຖືວ່າໄດ້ມີຫຼາຍພາກສ່ວນກະຈັດຢູ່ຫຼາຍຈຸດ, ແຕ່ສະເພາະຈຸດທີ່ວ່າລວມສູນຂອງນະຄອນຫຼວງວຽງຈັນ ລະແມ່ນຢູ່ສວນປະຕູໄຊນີ້ເນາະ. ໂດຍສະເພາະໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ນີ້ ຈິດໃຈຂອງທາງຄະນະພັກອົງການປົກຄອງນະຄອນຫຼວງວຽງຈັນ ເພິ່ນກະເພື່ອຢາກໃຫ້ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືພີ່ນ້ອງຊາວຕ່າງປະເທດເນາະ ຫຼືວ່ານັກທ່ອງທ່ຽວທີ່ໄດ້ເດີນທາງເຂົ້າມາທ່ອງທ່ຽວຢູ່ນະຄອນຫຼວງວຽງຈັນ ໄດ້ມີຄວາມສຸກ ຄວາມເບີກບານມ່ວນຊື່ນ ແລ້ວກະມີບ່ອນມາທ່ອງທ່ຽວເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແລ້ວກະເພື່ອຮັບໃຊ້ໃຫ້ບັນດາພໍ່ແມ່ພີ່ນ້ອງທີ່ວ່າໄດ້ເຮັດວຽກເມື່ອຍມາເປັນເວລາເກືອບປີເນາະ ກະໃນໂອກາດທີ່ວ່າຈະໝົດສິ້ນສຸດທ້າຍປີເປັນມື້ສຸດທ້າຍແລ້ວ ກະໄດ້ມີບ່ອນມາມ່ວນຊື່ນ ມາສະຫຼຸບຜົນງານ ມາພົບປະ ມາແລກປ່ຽນ ແລ້ວກະມາພົບໜ້າພໍ້ຕາກັນ. ສະນັ້ນ ມື້ນີ້ກໍເປັນມື້ສຳຄັນທີ່ສຸດເນາະ ໂດຍສະເພາະຢູ່ນະຄອນຫຼວງວຽງຈັນ ກໍຄືອົງການປົກຄອງນະຄອນຫຼວງວຽງຈັນ ພວກເຮົາກໍໄດ້ມີເປີດສະຖານທີ່ໃໝ່ເນາະ ໂດຍສະເພາະກໍແມ່ນຢູ່ຕຶກອົງການປົກຄອງນະຄອນຫຼວງວຽງຈັນ ທາງນະຄອນຫຼວງວຽງຈັນກໍໄດ້ມີຈຸດຊົມວິວ ເຊິ່ງວ່າເປັນສະຖານທີ່ແຫ່ງໃໝ່ ເພື່ອຮ່ວມກັບມວນຊົນໃນການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເຊິ່ງວ່າຢູ່ຈຸດແຫ່ງນີ້ ທາງອົງການປົກຄອງນະຄອນຫຼວງວຽງຈັນກໍໄດ້ເຊີນການນຳຂັ້ນສູນກາງ, ຂັ້ນນະຄອນຫຼວງ, ພະນັກງານອາວຸໂສ, ອະດີດການນຳຂອງນະຄອນຫຼວງວຽງຈັນ, ລວມທັງຄະນະພັກອຳນາດການປົກຄອງຂັ້ນນະຄອນຫຼວງ, ຂັ້ນເມືອງເນາະ ເພື່ອມາເຂົ້າຮ່ວມ. ພິເສດກໍມີບັນດາທູດ, ທູຕານຸທູດເນາະ ຈາກບັນດາອົງການຈັດຕັ້ງສາກົນຕ່າງໆ ທີ່ວ່າເພິ່ນບໍ່ໄດ້ກັບບ້ານເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເພິ່ນກະໄດ້ມາຮ່ວມງານນຳພວກເຮົາເນາະ. ແລະກໍພາກພູມໃຈແທ້ໆ ເຫັນປະຊາຊົນພວກເຮົາມີຄວາມເບີກບານຫຼາຍ ກໍເໝາະສົມທີ່ວ່າປີ 2025 ນີ້ ພວກເຮົາມີຫຼາຍລາຍການ ສະແດງເຖິງຜົນສຳເລັດອັນຍິ່ງໃຫຍ່ຂອງພັກ, ຂອງລັດ, ຂອງປະຊາຊົນເຮົາ ໃນການສ້າງສາທາລະນະລັດພວກເຮົາຄົບຮອບ 50 ປີ, ກໍເປັນບັນດາໃບໜ້າໃໝ່ ແລະ ປະຊາຊົນພວກເຮົາກໍເບີກບານມ່ວນຊື່ນ ເພື່ອຮັບຕ້ອນປີ 2026 ນີ້ ຮ່ວມກັບປະຊາກອນຂອງໂລກຫັ້ນນະ. ກໍອັນນີ້ສຸດທີ່ດີອົກດີໃຈ. ປີໃໝ່ຈະມາຮອດນີ້ ຂໍອວຍໄຊໃຫ້ພອນແດ່ການນຳຂອງພັກ, ຄະນະນຳຂອງລັດ ແລະ ຄະນະນຳຂອງແຕ່ລະແຂວງທີ່ພວກເຮົາໄດ້ປະຕິບັດຕາມລັດຖະທຳມະນູນສະບັບໃໝ່ນີ້ ເປັນຄະນະກຳມະການປົກຄອງແຂວງເນາະ ກໍຮອດເມືອງກໍຄະນະປົກຄອງເມືອງໃໝ່ ຈົນຮອດຕາແສງຄືກັນເດ້. ໃນປີ 2026 ນີ້ ພວກເຮົາຄຸ້ມຄອງ, ປົກຄອງ ແລະ ສ້າງສາບ້ານເກີດເມືອງນອນຂອງພວກເຮົາໃນລະບົບໃໝ່ ພາຍໃຕ້ການນຳພາຂອງພັກພວກເຮົາ. ການສະເຫຼີມສະຫຼອງປີໃໝ່ສາກົນໃນປີນີ້ ຖືເປັນໂອກາດອັນດີທີ່ປະຊາຊົນໄດ້ຮ່ວມກັນສົ່ງຄວາມສຸກ ແລະ ຄວາມຫວັງ ເພື່ອເລີ່ມຕົ້ນປີໃໝ່ດ້ວຍສິ່ງດີໆ. ປີນີ້ເປັນປີທີ່ພິເສດທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະເຫຼີມສະຫຼອງ 3 ວັນປະຫວັດສາດທີ່ມີຄວາມໝາຍສຳຄັນຂອງຊາດລາວ. ເຊິ່ງພາຍໃນງານນອກຈາກມີການສະແດງສິລະປະວັນນະຄະດີ, ການສະແດງກາຍະສິນ ແລ້ວກໍຍັງມີການວາງສະແດງຮູບພາບຜົນງານການເຄື່ອນໄຫວຂອງບັນດາການນຳພັກລັດເຮົາອີກດ້ວຍ. ສຳລັບກິດຈະກຳສົ່ງທ້າຍປີເກົ່າປີ 2025 ແລະ ຕ້ອນຮັບປີໃໝ່ປີ 2026 ປີນີ້ກໍສຸດທີ່ມີຄວາມໝາຍຄວາມສຳຄັນ ເນື່ອງຈາກວ່າປີ 2025 ກໍແມ່ນປີທີ່ມີຄວາມໝາຍສຳຄັນ ໂດຍສະເພາະແມ່ນ 3 ວັນປະຫວັດສາດຂອງພວກເຮົາເນາະ ທີ່ຫາກໍຜ່ານພົ້ນໄປ ແລະ ສຳລັບກິດຈະກຳສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ປີ 2026 ໃນໂອກາດດັ່ງກ່າວນີ້ ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ແມ່ນສຸມໃສ່ບັນດາກິດຈະກຳສົ່ງເສີມການທ່ອງທ່ຽວ ພິເສດທີ່ສຸດກໍແມ່ນການທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ ແລະ ປະຫວັດສາດ. ສຳລັບກິດຈະກຳຂອງປີນີ້ເນາະ ມີຄວາມແຕກຕ່າງຈາກປີຜ່ານມາ. ອັນທີໜຶ່ງແມ່ນພວກເຮົາມີການວາງສະແດງຮູບພາບ, ເຊິ່ງການວາງສະແດງຮູບພາບນີ້ແມ່ນໄດ້ຈັດເປັນສີ່ໝວດເນາະ, ເລີ່ມຕົ້ນຈາກຄຳນັບຊົມເຊີຍຜົນສຳເລັດຂອງນະຄອນຫຼວງວຽງຈັນ, ໂດຍສະເພາະກໍແມ່ນກອງປະຊຸມໃຫຍ່ຜູ້ແທນທົ່ວນະຄອນຫຼວງວຽງຈັນຄັ້ງທີ 8, ຊົມເຊີຍຜົນສຳເລັດມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບເນາະ ແລະ ພິເສດທີ່ສຸດແມ່ນພວກເຮົາຄຳນັບຊົມເຊີຍສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ວັນຊາດທີ 2 ທັນວາ ຄົບຮອບ 50 ປີເນາະ. ອັນນີ້ເອີ້ນວ່າສິ່ງທີ່ເພີ່ມເຕີມ ຕໍ່ຍອດຈາກປີທີ່ຜ່ານມາ ແລະ ພ້ອມກັນນີ້ກໍຍັງມີກິດຈະກຳເອີ້ນວ່າສະແດງຮູບພາບແສງສີເນາະ. ສຳລັບກິດຈະກຳສະແດງຮູບພາບແສງສີນີ້ກໍປະກອບມີບັນດາແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ, ປະຫວັດສາດ ຢູ່ນະຄອນຫຼວງວຽງຈັນ ກໍຄືຢູ່ໃນຂອບເຂດທົ່ວປະເທດ ມີການຕົບແຕ່ງປະດັບປະດາໄຟແສງສີໃສ່ປະຕູໄຊ ເຊິ່ງເປັນຈຸດສຳຄັນໜຶ່ງຂອງນະຄອນຫຼວງວຽງຈັນຂອງພວກເຮົາ. ກິດຈະກຳໃນຄັ້ງນີ້ມີການສະແດງໄຟແສງສີ ແລະ ຈູດດອກໄມ້ໄຟເພື່ອຕ້ອນຮັບປີໃໝ່ ຄ.ສ. 2026 ເຊິ່ງທຸກການສະແດງໄດ້ສື່ຄວາມໝາຍເຖິງຄວາມສຸກ, ຄວາມສະອາດ, ສີຂຽວ, ສໍສະຫວ່າງ, ມົນສະເໜ່ ແລະ ຄວາມສີວິໄລຂອງນະຄອນຫຼວງວຽງຈັນ, ໝາກຫົວໃຈຂອງປວງຊົນລາວທັງຊາດ, ເຊິ່ງເປັນສະຖານທີ່ເຕົ້າໂຮມຄວາມສາມັກຄີຂອງຊາວນະຄອນຫຼວງວຽງຈັນ ແລະ ປະຊາຊົນລາວບັນດາເຜົ່າ, ລວມທັງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ຮ່ວມກັນຕ້ອນຮັບປີໃໝ່. ຂໍໃຫ້ເປັນປີໂຊກ, ປີໝານ, ປີເງິນ, ປີຄຳ, ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ, ປາສະຈາກໂລກໄພອັນຕະລາຍ, ໂຊກດີຕະຫຼອດປີໃໝ່ ແລະ ຕະຫຼອດໄປ. ໄປຕໍ່ທີ່ໂຮງໝໍມິດຕະພາບໄດ້ຈັດພິທີມອບຫຼຽນການລະນຶກ 50 ປີ ວັນຊາດທີ 2 ທັນວາ, ເຊິ່ງໃນພິທີດັ່ງກ່າວນັ້ນກໍຍັງມີການສະຫຼຸບຄືນການປະຕິບັດວຽກງານຂອງຄະນະພັກຮາກຖານໃນປີ 2025 ຜ່ານມາ ແລະ ກໍວາງທິດທາງແຜນການໃນປີ 2026. ຕອນເຊົ້າວັນທີ 31 ທັນວາ 2025 ໂຮງໝໍມິດຕະພາບໄດ້ຈັດພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ທັນວາ ຄົບຮອບ 50 ປີ. ໂດຍການເຂົ້າຮ່ວມ ແລະ ໃຫ້ກຽດປະດັບຫຼຽນຂອງທ່ານ ດຣ. ສອນໄຊ ລາດສະວົງ ເລຂາຄະນະພັກຮາກຖານໂຮງໝໍມິດຕະພາບ, ມີຄະນະອຳນວຍການຄະນະພັກຮາກຖານ, ຄະນະໜ່ວຍພັກ, ສະມາຊິກພັກທຸກສະຫາຍ ແລະ ພະນັກງານບຳນານເຂົ້າຮ່ວມ. ໃນພິທີໄດ້ປະດັບຫຼຽນການລະນຶກ 50 ປີ ໃຫ້ແກ່ພະນັກງານລັດຖະກອນປະຈຳການ ແລະ ບຳນານຂອງໂຮງໝໍມິດຕະພາບໃນຄັ້ງນີ້ ມີທັງໝົດ 300 ກວ່າສະຫາຍ, ຍິງ 200 ກວ່າສະຫາຍ ເພື່ອເປັນການຫວນຄືນເຖິງວັນມະຫາໄຊຊະນະແຫ່ງການປະຕິວັດຊາດປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ຈົນສາມາດຍາດໄດ້ເອກະລາດແຫ່ງຊາດ, ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975 ແລະ ໃນໂອກາດນີ້ຍັງໄດ້ສະຫຼຸບການຈັດຕັ້ງປະຕິບັດການເຄື່ອນໄຫວວຽກງານຂອງຄະນະພັກຮາກຖານໂຮງໝໍມິດຕະພາບປະຈຳປີ 2025 ແລະ ວາງທິດທາງແຜນການໃນປີ 2026 ຕື່ມອີກ. ທ່ານຜູ້ຊົມ, ເພື່ອເປັນການກະກຽມຄວາມພ້ອມໃນການບໍລິການປິ່ນປົວຄົນເຈັບໃນກໍລະນີສຸກເສີນ ໃນໄລຍະສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026 ທາງໂຮງໝໍມິດຕະພາບມີຄວາມພ້ອມຮອບດ້ານໃນການບໍລິການ ແລະ ປິ່ນປົວຄົນເຈັບຕະຫຼອດ 24 ຊົ່ວໂມງ. ມາຕໍ່ທີ່ໄດ້ມີການສ້າງຕັ້ງ 24 ບ້ານເປັນຕາແສງຊ້າງມີໄຊ, ເຊິ່ງເປັນຕາແສງທຳອິດຂອງນະຄອນຫຼວງວຽງຈັນ. ພິທີປະກາດສ້າງຕັ້ງຕາແສງຊ້າງມີໄຊ ເມືອງໄຊທານີ ນະຄອນຫຼວງວຽງຈັນ ຈັດຂຶ້ນວັນທີ 31 ທັນວາ 2025 ທີ່ບ້ານນາໂງມ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາການນຳຂັ້ນສູນກາງນະຄອນຫຼວງ, ເມືອງໄຊທານີ ແລະ ພໍ່ແມ່ປະຊາຊົນ 24 ບ້ານເຂົ້າຮ່ວມ. ທ່ານ ສິນລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ ໄດ້ຂຶ້ນລາຍງານການສ້າງຕັ້ງຕາແສງຊ້າງມີໄຊວ່າ, ການສ້າງຕັ້ງຕາແສງຊ້າງມີໄຊຄັ້ງນີ້ ແມ່ນສ່ວນໜຶ່ງຂອງແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ, ໂດຍມີຈຸດປະສົງເພື່ອປັບປຸງໂຄງລ່າງການປົກຄອງໃຫ້ມີຄວາມເຂັ້ມແຂງ, ສາມາດຕອບສະໜອງຄວາມຕ້ອງການຂອງປະຊາຊົນໄດ້ຢ່າງທົ່ວເຖິງ ແລະ ມີປະສິດທິພາບ. ຕາແສງຊ້າງມີໄຊ ເປັນຕາແສງໜຶ່ງທີ່ຂຶ້ນກັບອົງການປົກຄອງເມືອງໄຊທານີ, ເນື້ອທີ່ສ່ວນໃຫຍ່ເປັນທົ່ງພຽງ, ທາງທິດເໜືອຕິດກັບແຂວງວຽງຈັນ, ໂດຍກຳນົດເອົາສັນພູເຂົາຄວາຍເປັນເຂດແດນ, ທິດໃຕ້ຕິດກັບແມ່ນ້ຳງື່ມ, ທິດຕາເວັນອອກຕິດກັບເມືອງປາກງື່ມ, ທິດຕາເວັນຕົກຕິດກັບແຂວງວຽງຈັນ, ໂດຍກຳນົດເອົາແມ່ນ້ຳງາມເປັນເຂດແດນ. ຕາແສງຊ້າງມີໄຊປະກອບມີ 24 ບ້ານ ຄື ບ້ານໄຮ່, ບ້ານໂພນໄຮຄຳ, ບ້ານໂພນໂຮງ, ບ້ານຫາດກ້ຽງ, ບ້ານຫາດພະອິນ, ບ້ານໂພນຄໍ້, ບ້ານນາກຸງ, ບ້ານທົ່ງມັ່ງ, ບ້ານຂຸດສາມບາດ, ບ້ານຊຳບອນ, ບ້ານດວງບຸດດີ, ບ້ານນາແທ, ບ້ານທ່າດິນແດງເໜືອ, ບ້ານທ່າດິນແດງໃຕ້, ບ້ານເວີນແທ່ນ, ບ້ານທ່າຈຳປາ, ບ້ານຫົວຂົວ, ບ້ານຫົວນາ, ບ້ານນາຄັນທຸງ, ບ້ານນາຄາຍ, ບ້ານໂພນແພງ, ບ້ານນາໂງມເກົ່າ, ບ້ານນາໂງມໃໝ່ ແລະ ບ້ານນາຕານ. ມີພົນລະເມືອງທັງໝົດ 38,006 ຄົນ, ຍິງ 19,117 ຄົນ, ມີ 6,481 ຄອບຄົວ, ມີ 7,207 ຫຼັງຄາເຮືອນ, ມີ 504 ໜ່ວຍ. ມີພົນລະເມືອງສ່ວນໃຫຍ່ນີ້ກວມເອົາ 87.28 ສ່ວນຮ້ອຍ ເປັນເຜົ່າລາວເນາະ, ເຜົ່າມົ້ງກວມເອົາ 11.5 ສ່ວນຮ້ອຍ, ເຜົ່າກົມມຸກວມ 1.65 ສ່ວນຮ້ອຍ. ປະຊາຊົນສ່ວນຫຼາຍແມ່ນທຳການຜະລິດ ປູກຝັງລ້ຽງສັດ. ຜ່ານມາໄດ້ມີການກະກຽມ ແລະ ດຳເນີນຂັ້ນຕອນໃນການສ້າງຕັ້ງຕາແສງມາຕັ້ງແຕ່ປີ 2016 ໂດຍໄດ້ມີການປະກາດແຕ່ງຕັ້ງຄະນະຮັບຜິດຊອບຊຸດໃໝ່ຂອງຕາແສງ ເພື່ອສືບຕໍ່ຊີ້ນຳນຳພາການພັດທະນາໃນທຸກດ້ານ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ໄດ້ໃຫ້ກຽດມີຄຳເຫັນໂອ້ລົມ, ໂດຍທ່ານໄດ້ເນັ້ນໜັກເຖິງຄວາມສຳຄັນຂອງການສ້າງຕັ້ງຕາແສງໃໝ່ໃນການພັດທະນາທ້ອງຖິ່ນ. ຕາແສງແມ່ນເຂດການປົກຄອງທ້ອງຖິ່ນຂັ້ນລຸ່ມສຸດທີ່ຂຶ້ນກັບເມືອງ, ນະຄອນ, ເຊິ່ງປະກອບດ້ວຍຫຼາຍບ້ານ. ສະເພາະບ້ານແມ່ນການຈັດຕັ້ງຊຸມຊົນເພື່ອຄຸ້ມຄອງບໍລິຫານພາຍໃນຊຸມຊົນ, ປະກອບດ້ວຍຫຼາຍຄອບຄົວ, ມີເຂດນ້ຳແດນດິນທີ່ລັດມອບໝາຍໃຫ້ປົກປັກຮັກສາ, ພັດທະນາ ແລະ ນຳໃຊ້. ສ່ວນຄະນະກຳມະການປົກຄອງຕາແສງ ແມ່ນອົງການບໍລິຫານຂັ້ນລຸ່ມສຸດຂອງອົງການປົກຄອງທ້ອງຖິ່ນ, ມີພາລະບົດບາດຄຸ້ມຄອງບໍລິຫານລັດທາງດ້ານການເມືອງ, ການປົກຄອງ, ເສດຖະກິດ, ວັດທະນະທຳ, ສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ປົກປັກຮັກສາ ແລະ ນຳໃຊ້ຊັບພະຍາກອນທຳມະຊາດ, ສິ່ງແວດລ້ອມ ແລະ ຊັບພະຍາກອນອື່ນໆໃນທ້ອງຖິ່ນ, ຕາມການແບ່ງຂັ້ນຄຸ້ມຄອງ, ຊີ້ນຳກວດກາການຈັດຕັ້ງປະຕິບັດແຜນພັດທະນາບ້ານໃນຂອບເຂດການຄຸ້ມຄອງຂອງຕົນ. ສະນັ້ນ, ຄະນະກຳມະການປົກຄອງຕາແສງຕ້ອງເປັນເຈົ້າການທີ່ສຸດໃນການປະຕິບັດພາລະບົດບາດຂອງຕົນ ໃຫ້ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຈະຕ້ອງໄດ້ແບກຫາບພາລະອັນໜັກໜ່ວງໃນການຈັດຕັ້ງຜັນຂະຫຍາຍນິຕິກຳຕ່າງໆ ທີ່ກ່ຽວກັບການປັບປຸງການປົກຄອງໃນຄັ້ງນີ້ ໃຫ້ປາກົດຜົນເປັນຈິງ. ຄະນະພັກ, ອົງການປົກຄອງແຕ່ລະຂັ້ນ ຈົ່ງເສີມຂະຫຍາຍຄວາມເປັນເຈົ້າການ, ກ້າຫານປະດິດສ້າງໃນການຫັນປ່ຽນໃໝ່ທາງດ້ານເນື້ອໃນ, ຮູບການ, ຈິນຕະນາການ ແລະ ວິທີການນຳພາຊີ້ນຳການຈັດຕັ້ງປະຕິບັດຕົວຈິງໃນວຽກງານຕາແສງ ໃຫ້ເຂົ້າສູ່ເລິງເລິກ, ໃຫ້ມີປະສິດທິຜົນສູງທີ່ສຸດ, ໃຫ້ມີສິ່ງປ່ຽນແປງໄປສູ່ອັນໃໝ່ທີ່ໂດດເດັ່ນຂອງການປັບປຸງລະບົບການບໍລິຫານ ແລະ ການປົກຄອງໃນຄັ້ງນີ້. ພ້ອມກັນນີ້ ທ່ານຍັງໄດ້ຮຽກຮ້ອງໃຫ້ຄະນະນຳຕາແສງຊຸດໃໝ່ເອົາໃຈໃສ່ໃນການປັບປຸງຊີວິດການເປັນຢູ່ຂອງປະຊາຊົນ, ສ້າງຄວາມສາມັກຄີ ແລະ ພັດທະນາເສດຖະກິດສັງຄົມໃຫ້ມີຄວາມເຂັ້ມແຂງ. ທ່ານຜູ້ຊົມ, ບັນດາພະນັກງານອົງການໄອຍະການປະຊາຊົນສູງສຸດໄດ້ພ້ອມກັນອອກແຮງງານເຮັດອະນາໄມພາຍໃນອົງການໄອຍະການປະຊາຊົນສູງສຸດ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະຈັດຂຶ້ນໃນມໍ່ໆນີ້. ການອອກແຮງງານເຮັດອະນາໄມລວມພາຍໃນອົງການໄອຍະການປະຊາຊົນສູງສຸດຄັ້ງນີ້, ທ່ານນາງ ແສງສຸດາ ສີປະເສີດ ຮັກສາການຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ຮອງປະທານສະຫະພັນແມ່ຍິງອົງການໄອຍະການປະຊາຊົນສູງສຸດ ໂດຍຕາງໜ້າໃຫ້ແກ່ສາມອົງການຈັດຕັ້ງມະຫາຊົນອົງການໄອຍະການປະຊາຊົນສູງສຸດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ຂະບວນການອອກແຮງງານໃນຄັ້ງນີ້ ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຄຳນັບຮັບຕ້ອນວັນສ້າງຕັ້ງອົງການໄອຍະການປະຊາຊົນສູງສຸດຄົບຮອບ 36 ປີ, ວັນທີ 9 ມັງກອນ 1990 ຫາວັນທີ 9 ມັງກອນ 2026 ທີ່ຈະໝູນວຽນມາຮອດໃນມໍ່ໆນີ້. ມື້ນີ້ສາມອົງການຈັດຕັ້ງມະຫາຊົນອົງການໄອຍະການປະຊາຊົນສູງສຸດ ໄດ້ສ້າງຂະບວນການອອກແຮງງານລວມ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄຂຂຶ້ນໃນມໍ່ໆນີ້ ແລະ ທັງເປັນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນສ້າງຕັ້ງອົງການໄອຍະການປະຊາຊົນຄົບຮອບ 36 ປີ ທີ່ຈະໝູນວຽນມາອີກວາລະໜຶ່ງ. ໃນໄລຍະຜ່ານມາ, ຄະນະບໍລິຫານງານພັກອົງການໄອຍະການປະຊາຊົນສູງສຸດ ໄດ້ປຸກລະດົມ ແລະ ຊຸກຍູ້ສະມາຊິກພັກພະນັກງານ ເຂົ້າຮ່ວມໃນຂະບວນການຄົ້ນຄວ້າ, ຮ່ຳຮຽນ, ເຊື່ອມຊຶມມະຕິ, ຄຳສັ່ງ, ຄຳແນະນຳ ແລະ ເອກະສານສຳຄັນຕ່າງໆ ເປັນຕົ້ນ ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ, ຈັດຕັ້ງໂຄສະນາປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ສ້າງຂະບວນການວິຊາສະເພາະຕັ້ງໜ້າປະກອບສ່ວນເຂົ້າໃນທຸກຂົງເຂດວຽກງານຂອງສັງຄົມ, ຂອງອົງການ, ກົມກອງຢ່າງເປັນຂະບວນຟົດຟື້ນ. ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມທີ່ລັດວາງອອກ ໂດຍຕິດພັນກັບການພັດທະນາວຽກງານໄອຍະການ ແລະ ການຈັດຕັ້ງປະຕິບັດຂໍ້ແຂ່ງຂັນສາມມີສີ່ຮັບປະກັນເຂົ້າສູ່ວຽກງານຕົວຈິງ. ການສ້າງຂະບວນການອອກແຮງງານໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນຫຼາຍ, ນອກຈາກເປັນການປູກຈິດສຳນຶກ, ສ້າງຄວາມສາມັກຄີ ແລະ ຄວາມສວຍສົດງົດງາມ, ສະອາດງາມຕາພາຍໃນສຳນັກງານອົງການແລ້ວ, ເວົ້າລວມ, ເວົ້າສະເພາະກໍເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄດ້ໄຂຂຶ້ນໃນມໍ່ໆນີ້ ໃຫ້ເປັນຂະບວນການຟົດຟື້ນ ແລະ ເຕັມໄປດ້ວຍເນື້ອໃນອັນເລິກເຊິ່ງ, ກໍຄືການສະເຫຼີມສະຫຼອງການສ້າງຕັ້ງອົງການໄອຍະການປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 36 ປີ ດ້ວຍຄວາມເບີກບານມ່ວນຊື່ນ, ໂດຍມີບັນດາພະນັກງານ, ລັດຖະກອນ ແລະ ສາມອົງການຈັດຕັ້ງມະຫາຊົນເຂົ້າຮ່ວມ. ໄປທີ່ກອງປະຊຸມຄະນະກຳມະການປົກຄອງແຂວງຜົ້ງສາລີ ຄັ້ງທີ 1 ສະໄໝທີ 10. ໂດຍການເປັນປະທານຂອງທ່ານ ພົນຕີ ສົມພອນ ເມດຕາພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ເຂົ້າຮ່ວມມີທ່ານ ສັນຕິ ແກ້ວຍາສານ ຮອງເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ປະທານຄະນະກຳມະການປົກຄອງແຂວງ, ມີບັນດາທ່ານຮອງປະທານ, ບັນດາທ່ານຄະນະກຳມະການປົກຄອງແຂວງ, ແຂກເຊີນ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມນຳ. ໃນກອງປະຊຸມ, ທ່ານ ສົມພອນ ເມດຕາພອນ ເລຂາຄະນະບໍລິຫານງານພັກແຂວງ ໄດ້ກ່າວເປີດຢ່າງເປັນທາງການ. ບາງຕອນທ່ານໄດ້ກ່າວວ່າ: ຖືເປັນກຽດຢ່າງສູງ ແລະ ມີຄວາມຍິນດີເປັນຢ່າງຍິ່ງທີ່ໄດ້ຮັບການເຊື້ອເຊີນຈາກຄະນະກຳມະການປົກຄອງແຂວງ ເພື່ອເຂົ້າຮ່ວມເປັນປະທານກອງປະຊຸມຄັ້ງທີ 1 ຂອງຄະນະກຳມະການປົກຄອງແຂວງສະໄໝທີ 10 ຂອງແຂວງຜົ້ງສາລີ, ເຊິ່ງເປັນກອງປະຊຸມໜຶ່ງທີ່ມີຄວາມໝາຍຄວາມສຳຄັນ. ໃນກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະກຳມະການປົກຄອງແຂວງສະໄໝທີ 10, ຮ່າງບົດຕີລາຄາທ່າແຂງທ່າອ່ອນຂອງບັນດາທ່ານຄະນະກຳມະການປົກຄອງແຂວງສະໄໝທີ 10, ຜ່ານຮ່າງຂໍ້ກຳນົດວ່າດ້ວຍແບບແຜນວິທີເຮັດວຽກຄະນະກຳມະການປົກຄອງແຂວງສະໄໝທີ 10, ຮ່າງແຜນດຳເນີນງານຂອງຄະນະກຳມະການປົກຄອງແຂວງສະໄໝທີ 10, ຮ່າງບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2011 ຫາ 2025 ແລະ ທິດທາງແຜນການ 5 ປີ ຄັ້ງທີ 10 2026 ຫາ 2030 ລວມທັງທິດທາງແຜນການປະຈຳປີ 2026, ຮ່າງບົດລາຍງານການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ຮ່າງບົດສະຫຼຸບຕີລາຄາການຈັດຕັ້ງຜັນຂະຫຍາຍວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໄລຍະ 2011 ຫາ 2025 ແລະ ທິດທາງແຜນການ 2026 ຫາ 2030, ຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຕາແສງ. ຈາກນັ້ນ, ບັນດາທ່ານໃນຄະນະກຳມະການປົກຄອງແຂວງສະໄໝທີ 10 ຍັງໄດ້ມີການປະກອບຄຳເຫັນ ແລະ ຮັບຮອງເອົາບັນດາຮ່າງເອກະສານຕ່າງໆ ທີ່ສະເໜີຂຶ້ນໃນກອງປະຊຸມ. ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 4 ແຂວງອຸດົມໄຊ ໄດ້ລົງໄປມອບເຄື່ອງຊ່ວຍເຫຼືອໃຫ້ແກ່ເຈັດບ້ານຂອງເມືອງຂວາ ແຂວງຜົ້ງສາລີ. ທ່ານ ດລ ຄຳຈັນ ໂສຕາປະເສີດ ປະທານກຳມາທິການບັນດາເຜົ່າຄະນະປະຈຳສະພາແຫ່ງຊາດ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 4 ແຂວງອຸດົມໄຊ, ພະອາຈານ ປທ ບຸນເລີດ ໄຊຍະວົງ ຮອງອຳນວຍການໂຮງຮຽນ ມ.ປາຍ ສົງດົງໂດກ, ທ່ານ ສົມນຶກ ໄຊຍະຈິດ ຮອງປະທານຄະນະກຳມະການປົກຄອງເມືອງພູສີນ້ຳ ຂົງເຂດວັດທະນະທຳສັງຄົມ ພ້ອມດ້ວຍທີມງານໄດ້ລົງມອບເຄື່ອງຊ່ວຍເຫຼືອຢູ່ບ້ານແສນລາດ, ບ້ານມົກແພກ, ບ້ານນາ, ບ້ານວຽງຄຳ, ບ້ານອົມພລຸ, ບ້ານກະດິງ ແລະ ບ້ານວຽງໄຊ. ເຄື່ອງທີ່ນຳໄປຊ່ວຍເຫຼືອໃນຄັ້ງນີ້ປະກອບມີເສື້ອກັນໜາວຈຳນວນ 500 ໂຕ, ເຄື່ອງນຸ່ງນັກຮຽນຈຳນວນ 43 ຊຸດ, ຕູ້ເຄື່ອງສຽງຈຳນວນຫ້າໜ່ວຍ, ກະຕໍ້ຫວາຍສີ່ໜ່ວຍ, ບານເຕະສອງໜ່ວຍ, ໄຟຟ້າໂຊລາເຊວຫ້າຊຸດ, ປຶ້ມບິກຊໍ 40 ໂລ, ລວມມູນຄ່າທັງໝົດ 55 ລ້ານກີບ. ໃນນີ້ ພະອາຈານ ປທ ບຸນເລີດ ໄຊຍະວົງ ຮອງອຳນວຍການໂຮງຮຽນ ມ.ປາຍ ສົງດົງໂດກ ປະກອບສ່ວນເປັນຈຳນວນເງິນ 40 ລ້ານກີບ, ທ່ານ ບຸນທະວີ ອຸ່ນດາລາສິດ ອາຈານສອນຢູ່ໂຮງຮຽນ ມ.ປາຍ ສົງດົງໂດກ ຈຳນວນ 5 ລ້ານກີບ, ທ່ານ ຮ້ອຍຕີ ສີພັນດອນ ສີບຸນເຮືອງ ປະຈຳການຢູ່ກົມຕຳຫຼວດຄຸມຂັງດັດສ້າງ ຈຳນວນ 5 ລ້ານກີບ, ບໍລິສັດ BS ຈະເລີນຊັບຊື້ຂາຍດິນ ຈຳນວນເງິນ 5 ລ້ານກີບ, ທັງນີ້ກໍເພື່ອສ້າງໂອກາດໃຫ້ນ້ອງນ້ອຍ ແລະ ປະຊາຊົນຜູ້ດ້ອຍໂອກາດທີ່ຂາດເຄື່ອງນຸ່ງຫົ່ມ, ອຸປະກອນການຮຽນ, ພາຊະນະໃຊ້, ເຂດຫ່າງໄກສອກຫຼີກ, ເປັນການສ້າງກຳລັງໃຈໃຫ້ເຂົາເຈົ້າດຸໝັ່ນຮຽນໜັງສື ໃຫ້ມີອະນາຄົດທີ່ດີ. ໂອກາດທີ່ໄດ້ລົງຢ້ຽມຢາມມອບເຄື່ອງຊ່ວຍເຫຼືອໃນຄັ້ງນີ້, ທ່ານ ດລ ຄຳຈັນ ໂສຕາປະເສີດ ໄດ້ມີຄຳເຫັນໂອ້ລົມເນັ້ນໜັກໃຫ້ຄະນະພັກອົງການປົກຄອງບ້ານ ສຸມໃສ່ການປຸກລະດົມໃຫ້ທົ່ວປວງຊົນປະກອບສ່ວນເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ເປັນຂອງທົ່ວປວງຊົນຮອບດ້ານ, ເພາະວຽກງານທີ່ເປັນພື້ນຖານຍາວນານໃຫ້ແກ່ການປະຕິບັດແນວທາງການເມືອງຂອງພັກ ແລະ ການພັດທະນາເສດຖະກິດສັງຄົມຂອງລັດ ແລະ ທ່ານໄດ້ເນັ້ນໜັກໃຫ້ອົງການປົກຄອງບ້ານສົ່ງເສີມພໍ່ແມ່ປະຊາຊົນຂອງຕົນ ໃຫ້ຫັນມາເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ດ້ວຍວິທີການປູກການລ້ຽງໃຫ້ຫຼາຍຂຶ້ນ, ເພື່ອເຮັດໃຫ້ຄອບຄົວກາຍເປັນຄອບຄົວກຸ້ມຢູ່ກຸ້ມກິນ ແລະ ກາຍເປັນຄອບຄົວພົ້ນທຸກໃນຕໍ່ໜ້າ. ໂອກາດທີ່ລົງຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອໃນຄັ້ງນີ້, ທ່ານ ດລ ຄຳຈັນ ໂສຕາປະເສີດ ຍັງໄດ້ລົງຕິດຕາມການກໍ່ສ້າງວັດບ້ານແສນລາດ ທີ່ພວມດຳເນີນການກໍ່ສ້າງ, ເພື່ອຈະຊ່ວຍປຸກລະດົມຊອກຫາແຫຼ່ງທຶນເຂົ້າໃນການກໍ່ສ້າງວັດດັ່ງກ່າວ ແລະ ລົງສຳຫຼວດຈຸດກໍ່ສ້າງອາຮາມພະພຸດທະຮູບອົງໃຫຍ່ຢູ່ບ້ານນາຕື່ມອີກ. ໄດ້ມີກອງປະຊຸມຮັບຮອງຂໍ້ມູນຜົນການປະເມີນຕາມດຳລັດ 348/ລບ ທີ່ເມືອງຮຸນ ແຂວງອຸດົມໄຊ. ກອງປະຊຸມໄດ້ຜ່ານບົດສະຫຼຸບກ່ຽວກັບການປະເມີນຕາມດຳລັດເລກທີ 348/ລບ ປະຈຳປີ 2025 ອີງຕາມຜົນການປະເມີນມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ຕາມດຳລັດ 348/ລບ. ໃນນີ້ໄດ້ຍົກໃຫ້ເຫັນເນື້ອໃນ ແລະ ເປົ້າໝາຍຂອງການປະເມີນຮອດບ້ານ ຕາມຫົກກຸ່ມວຽກ, ການຮັບປະກັນເນື້ອໃນທີ່ລະບຸຢູ່ໃນໝວດທີ 2 ມາດຕາທີ 4 ຫາ 5 ແລະ ໝວດທີ 3 ມາດຕາທີ 7 ຫາ 8 ຂອງດຳລັດ 348/ລບ ຄືມາດຕະຖານຄອບຄົວພົ້ນທຸກ, ບ້ານພົ້ນທຸກ ແລະ ມາດຕະຖານຄອບຄົວພັດທະນາ, ບ້ານພັດທະນາ. ເປົ້າໝາຍຂອງການປະເມີນແມ່ນສຸມໃສ່ຈັດຕັ້ງປະຕິບັດຢູ່ໃນ 92 ບ້ານ. ໃນນີ້ມີເປົ້າໝາຍສ້າງເປັນບ້ານພົ້ນທຸກຈຳນວນຫ້າບ້ານ ແລະ ເປົ້າໝາຍສ້າງເປັນບ້ານພັດທະນາຈຳນວນ 10 ບ້ານ ປະຈຳປີ 2025. ດ້ານຂໍ້ມູນພື້ນຖານ, ຜົນສຳຫຼວດຕົ້ນສະໄໝປີ 2022 ມີ 95 ບ້ານ, ຫຼຸດລົງສາມບ້ານ, ມີ 15,957 ຄອບຄົວ, ເພີ່ມຂຶ້ນ 1,157 ຄອບຄົວ ຫຼື 7.26 ສ່ວນຮ້ອຍ. ທຽບໃສ່ຕົ້ນສະໄໝ ມີ 14,798 ຄອບຄົວ, ສະມາຊິກໃນຄອບຄົວທັງໝົດ 87,693 ຄົນ ແລະ ດ້ານການພົ້ນທຸກຂັ້ນຄອບຄົວ ປະກອບມີ 10,863 ຄອບຄົວ, ພົ້ນທຸກກວມເອົາ 68.07 ສ່ວນຮ້ອຍ. ທຽບໃສ່ຂໍ້ມູນຕົ້ນສະໄໝປີ 2022 ທຽບໃສ່ແຜນປີ 2025 ແມ່ນບັນລຸ 100 ສ່ວນຮ້ອຍ. ດ້ານການພັດທະນາປະກອບມີ 9,514 ຄອບຄົວ, ຄອບຄົວພັດທະນາກວມເອົາ 59.62 ສ່ວນຮ້ອຍ. ຂັ້ນບ້ານມີບ້ານພັດທະນາ 46 ບ້ານ, ກວມເອົາ 50 ສ່ວນຮ້ອຍຂອງບ້ານທັງໝົດ ແລະ ທິດທາງແຜນການປີ 2026 ແມ່ນຈະໄດ້ສືບຕໍ່ສູ້ຊົນສ້າງບ້ານພົ້ນທຸກ, ໂດຍສະເພາະແມ່ນສ້າງຄອບຄົວໃຫ້ເພີ່ມຂຶ້ນ 11,395 ຄອບຄົວ, ສ້າງບ້ານພົ້ນທຸກທົ່ວເມືອງໃຫ້ໄດ້ 74 ບ້ານ ແລະ ສ້າງຄອບຄົວພັດທະນາທົ່ວເມືອງໃຫ້ເພີ່ມເປັນ 10,410 ຄອບຄົວ ແລະ ສ້າງບ້ານພັດທະນາໃຫ້ເພີ່ມເປັນ 54 ບ້ານ, ສູ້ຊົນສ້າງບ້ານພົ້ນທຸກແຕ່ປີ 2026 ໃຫ້ໄດ້ຈຳນວນຫ້າບ້ານ, ສ້າງບ້ານພັດທະນາໃຫ້ໄດ້ແປດບ້ານ ແລະ ສູ້ຊົນສ້າງຈຸດສຸມບ້ານໃຫຍ່ໃຫ້ເປັນຕົວເມືອງນ້ອຍໃນຊົນນະບົດໃຫ້ໄດ້ໜຶ່ງບ້ານ ເພື່ອເປັນໃຈກາງທາງດ້ານການເມືອງ, ເສດຖະກິດ ແລະ ວັດທະນະທຳສັງຄົມ. ໄດ້ມີການປິດຊຸດຝຶກອົບຮົມຝຶກແອບວຽກງານສຶກສາ ປກຊ ປກສ ໃຫ້ແກ່ນັກສຶກສາວິທະຍາໄລຄູຫຼວງພະບາງ ສົກຮຽນ 2025 ຫາ 2026. ໂອກາດນີ້ ສະຫາຍພັນໂທ ພອນສີ ໄຊຍະເພັງ ຫົວໜ້າພະແນກການທະຫານທ້ອງຖິ່ນ, ຮອງເສນາທິການທະຫານແຂວງ ໄດ້ຂຶ້ນຜ່ານບົດສະຫຼຸບ ໄດ້ຮູ້ວ່າ ໃນສົກຮຽນ 2025 ຫາ 2026 ມີນັກສຶກສາເຂົ້າຮ່ວມທັງໝົດ 109 ຄົນ, ຍິງ 68 ຄົນ. ພາຍຫຼັງໄດ້ອົບຮົມຫັດແອບຜ່ານມາເປັນເວລາ 16 ວັນ, ສາມາດຕີລາຄາໄດ້ດັ່ງນີ້: ພາກການເມືອງລວມ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ບັນລຸໄດ້ 78 ກວ່າສ່ວນຮ້ອຍ. ພາກລະບຽບມີຂັ້ນເກັ່ງ 42 ຄົນ, ກວມເອົາ 38.53 ສ່ວນຮ້ອຍ, ກາງ 54 ຄົນ, ກວມເອົາ 49.54 ສ່ວນຮ້ອຍ, ຄາດໝາຍ 13 ຄົນ, ກວມເອົາ 11.92 ສ່ວນຮ້ອຍ. ພາກຍຸດທະວິທີມີຂັ້ນເກັ່ງ 28 ຄົນ, ກວມເອົາ 25.68 ສ່ວນຮ້ອຍ, ຂັ້ນກາງ 59 ຄົນ, ກວມເອົາ 54.12 ສ່ວນຮ້ອຍ, ຄາດໝາຍ 22 ຄົນ, ກວມເອົາ 20.18 ສ່ວນຮ້ອຍ. ພາກສິລະປະຍຸດມີຂັ້ນເກັ່ງແປດຄົນ, ກວມເອົາ 7.33 ສ່ວນຮ້ອຍ, ກາງ 68 ຄົນ, ກວມເອົາ 62.38 ສ່ວນຮ້ອຍ, ຄາດໝາຍ 33 ຄົນ, ກວມເອົາ 30.27 ສ່ວນຮ້ອຍ. ພາກອັກຄີໄພມີຂັ້ນເກັ່ງ 36 ຄົນ, ກວມເອົາ 33.2 ສ່ວນຮ້ອຍ, ກາງ 53 ຄົນ, ກວມເອົາ 48.62 ສ່ວນຮ້ອຍ, ຄາດໝາຍ 20 ຄົນ, ກວມເອົາ 18.34 ສ່ວນຮ້ອຍ. ສະເລ່ຍລວມທັງໝົດກວມເອົາ 97.38 ສ່ວນຮ້ອຍ. ຕອນທ້າຍປະທານພິທີໄດ້ມີຄຳເຫັນໂອ້ລົມ, ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດການອົບຮົມຫັດແອບ ແລະ ໄດ້ຍົກໃຫ້ເຫັນສະພາບການຂອງໂລກ ແລະ ພາກພື້ນ, ພ້ອມທັງຮຽກຮ້ອງໃຫ້ນັກສຶກສາຈົ່ງນຳເອົາເນື້ອໃນບົດຮຽນໄປເປັນພື້ນຖານໃນການນຳໃຊ້ເຂົ້າວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໄດ້ຮັບຜົນດີ. ໄດ້ມີການຝຶກອົບຮົມນັກປາຖະກະຖາທີ່ແຂວງບໍລິຄຳໄຊປະຈຳປີ 2025. ພາຍໃຕ້ການເປັນປະທານ ແລະ ກ່າວເປີດຊຸດຝຶກອົບຮົມຂອງທ່ານ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງ, ມີຕາງໜ້າຈາກຄະນະໂຄສະນາອົບຮົມຂັ້ນສູນກາງ, ຈາກຕາງໜ້າພະແນກການກົມກອງ, ພະນັກງານຫຼັກແຫຼ່ງຂອງແຂວງ, ເມືອງ, ຜູ້ຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ການຈັດຝຶກອົບຮົມໃນຄັ້ງນີ້, ບັນດານັກສຳມະນາກອນທີ່ເຂົ້າຮ່ວມຈະໄດ້ພ້ອມກັນຮຽນຮູ້ທັດສະນະຄວາມຮູ້ພື້ນຖານຂອງວຽກງານໂຄສະນາ, ຄຸນລັກສະນະ, ສິລະປະໃນການປາກເວົ້າ ແລະ ບາງບົດຮຽນໃນການເຄື່ອນໄຫວວຽກງານໂຄສະນາທີ່ຕິດພັນອີກຈຳນວນໜຶ່ງ. ຈາກວິທະຍາກອນຄະນະໂຄສະນາອົບຮົມສູນກາງພັກ. ພ້ອມດຽວກັນນັ້ນ, ນັກສຳມະນາກອນທີ່ເຂົ້າຮ່ວມການຝຶກອົບຮົມ ຍັງຈະໄດ້ພ້ອມກັນຈັດກຸ່ມແບ່ງໜ່ວຍຂຽນບົດ ພ້ອມທັງສາທິດທົດລອງຂຶ້ນປາຖະກະຖາຕົວຈິງ ຕາມຄວາມຮັບຮູ້ເຂົ້າໃຈແຕ່ລະຫົວຂໍ້. ໃນການຈັດຊຸດຝຶກອົບຮົມນັກປາຖະກະຖາທົ່ວແຂວງບໍລິຄຳໄຊປະຈຳປີ 2025 ແມ່ນມີຄວາມສຳຄັນ ແລະ ຈຳເປັນສຳລັບພະນັກງານການນຳອົງການອ້ອມຂ້າງຂອງແຂວງ ແລະ ເມືອງ ເພື່ອຍົກລະດັບບຳລຸງຄວາມຮູ້ຄວາມສາມາດທາງດ້ານວິຊາການໂຄສະນາ. ປາຖະກະຖາກໍຄືໂຄສະນາດ້ວຍປາກ ໃຫ້ແກ່ພະນັກງານຫຼັກແຫຼ່ງນຳພາຄຸ້ມຄອງໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງພັກໃນໄລຍະໃໝ່ ເປັນຕົ້ນແມ່ນ ຄວາມຮູ້ ແລະ ຄວາມເຂົ້າໃຈຢ່າງເລິກເຊິ່ງຕໍ່ແນວທາງການເມືອງ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ໃຫ້ເປັນຂະບວນການອັນກວ້າງຂວາງ ເພື່ອສາມາດປຸກລະດົມໃຫ້ມະຫາຊົນເປັນກຳລັງແຮງເຂົ້າຮ່ວມໃນການປົກປັກຮັກສາ ແລະ ສ້າງສາພັດທະນາບ້ານເມືອງຂອງຕົນ. ແນໃສ່ເຮັດໃຫ້ແນວທາງປ່ຽນແປງໃໝ່ຂອງພັກເຮົາ ສືບຕໍ່ດຳເນີນໄປຢ່າງມີປະສິດທິຜົນເລິກເຊິ່ງຮອບດ້ານ ແລະ ມີຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າ. ຊຸດຝຶກອົບຮົມໃນຄັ້ງນີ້ແມ່ນຈະໄດ້ດຳເນີນໄປເປັນເວລາ 2 ວັນເຄິ່ງຈຶ່ງສຳເລັດ. ທັງໝົດນີ້ຄືການລາຍງານຂ່າວເຊົ້າລຸ້ນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.